ເອົາລະທຸກຄົນ ຕອນນີ້ເຮົາກໍອອກມາແຕ່ສວນເນາະ ອອກມາເອົາເຂົ້າເນາະພີ່ນ້ອງ ອອກມາເອົາເຂົ້າ ມາເອົາແກງໜໍ່ໄມ້ເນາະ ຢູ່ຖຽງນອກເນາະພີ່ນ້ອງເນາະ ຖຽງຄອກງົວຄອກໝູພີ້ແຫຼະ. ສາມີເພິ່ນອອກມາສົ່ງເຂົ້າເນາະພີ່ນ້ອງ ຕອນແລກກໍອອກມາສອງຄົນແຫຼະ ລູກໄຫ້ເພິ່ນກໍເລີຍເຂົ້າເມືອເນາະ ເຂົ້າເມືອເອົາແກງໜໍ່ໄມ້ ເມືອເອົາເຂົ້າເນາະ ເພາະວ່າບ່າວພອນເອງອອກມາແຕ່ເຊົ້າ ອອກມາກ່ອນ ອອກມາລະພັດເພິ່ນວິນຫົວ ກໍເລີຍບໍ່ໄດ້ມາເສຍຫຍ້າຊ່ອຍເນາະ. ຕອນນີ້ມາເສຍຫຍ້າ ກໍເລີຍອອກມາເອົາເຂົ້າພີ່ນ້ອງເອີຍ ເພິ່ນອອກມາສົ່ງອັນເຂົ້າຢູ່ສວນຄອກໝູພີ້ແຫຼະ. ໂອ້ໂຕ ແດດ ຕອນນີ້ເພິ່ນວິນຫົວ ເພິ່ນກໍເລີຍບໍ່ໄດ້ມາເສຍຫຍ້າຊ່ອຍເນາະພີ່ນ້ອງ. ບ່າວພອນເອງກໍເລີຍອອກມາເອົາເຂົ້າ ເພິ່ນມາສົ່ງເຂົ້າ ເປັນແກງໜໍ່ໄມ້ມາສູ່ກິນເນາະພີ່ນ້ອງເນາະ. ຄົນ ຫຼັງຈາກບ່າວພອນເອງອັນອອກໄປເອົາແກງໜໍ່ໄມ້ເນາະ ຊິກຽມກິນພີ່ນ້ອງ ເພາະວ່າກິນເຂົ້າເຊົ້າເນາະພີ່ນ້ອງເນາະ ເພາະວ່າສາມີເພິ່ນເອົາມາສົ່ງແກງໜໍ່ໄມ້ໃຫ້ ນີ້ເນາະພີ່ນ້ອງ ແກງໜໍ່ໄມ້ແຊບໆເນາະ ແຊບໆ ຍາມເຊົ້າໆເນາະພີ່ນ້ອງ. ຕອນນີ້ກຳລັງຮ້ອນໆ ພີ່ນ້ອງເອີຍ ແກງໜໍ່ໄມ້ຕອນນີ້ຮ້ອນເນາະ ເພາະວ່າເພິ່ນຫາກະແກງແລ້ວເນາະ. ນີ້ ຫໍ່ໃສ່ຖ້ວຍມາຂ້າງແນ່ ໂອ້ ນ້ຳມັນຂວ້ຳເບິດ ນ້ຳມັນເຫຍ ໂອ້ ເຈັບບາດ ປີ້ງປາກັບໄຟໄໝ້ພີ່ນ້ອງ. ໂອ້ ປີ້ງປາໄຟໄໝ້ ໂອ້ຍ ມັນກະລຸກໄດ້ຈັ່ງໃດວະ. ກຳລັງປີ້ງປາ ຊິປີ້ງໄວ້ກິນພີ່ນ້ອງເອີຍ ກິນ ໂຕນີ້ຫັ້ນຊິປີ້ງໄວ້ກິນຕອນທ່ຽງເນາະ. ໄຟໄໝ້ຊ້ຳ ໂອ້ ໄຟລຸກແຮງ ກະຈັ່ງ ອັນນັ້ນ ນີ້ ໂຕນີ້ຊິປີ້ງໄວ້ກິນຕອນທ່ຽງເນາະພີ່ນ້ອງ ປີ້ງປາໂຕນີ້ ເພາະວ່າມີຂອງກິນແລ້ວ ກິນແກງໜໍ່ໄມ້ຕອນເພນ ນັ້ນຕອນເຊົ້າ. ອ້າວ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາຢູ່ກັບຊ່ອງບ່າວພອນຖິ່ນໜອງຫຼວງເນາະພີ່ນ້ອງ. ມື້ນີ້ກໍແສງແດດເນາະ ອອກມາແຕ່ເຊົ້າຂະໜາດເນາະພີ່ນ້ອງເນາະ ເພາະວ່າທ້ອງຟ້າກໍ ໂອ້ ແຈ່ມໃສດີມື້ນີ້ຫັ້ນເນາະ ອາກາດ ບໍ່ຖາມເດີພີ່ນ້ອງ ມື້ນີ້ຫັ້ນຮ້ອນແຮງເນາະ. ມື້ນີ້ບ່າວພອນເອງອອກມາສວນ ມາອັນລົກຫຍ້າສວນມັນສຳປະຫຼັງຄືເກົ່າເນາະພີ່ນ້ອງເນາະ. ມື້ນີ້ກໍມາກັນສອງຄົນເນາະ ກັບສາວມິວເພິ່ນເນາະ ມາລົກຫຍ້າພີ່ນ້ອງ ເພາະວ່າຫຍ້າຫັ້ນຫຼາຍຂະໜາດເນາະ ເປັນເບ້ຍຂຶ້ນເນາະພີ່ນ້ອງ. ເພາະວ່າໄປເບິ່ງສວນຜູ້ອື່ນນະງາມເດ ບັດມາເບິ່ງສວນຕົວເອງ ໂອ້ໂຕ ຕາເມື່ອຍແທນພີ່ນ້ອງເອີຍ ເພາະວ່າຫຍ້າມັນຫຼາຍ ເພາະວ່າຫຍ້າອັນ ຫຍ້າຂົນນະເນາະ ຫຍ້າຂົນມັນຫຼາຍ ມາລົກພີ່ນ້ອງເອີຍ ລົກອອກແລ້ວມັນເປັນເບ້ຍເປັນເບ້ຍຂຶ້ນເນາະ ເພາະວ່າເຮົາໄຖ ເພາະມັນກໍ ມັນກໍບໍ່ງາມແດ່ພີ່ນ້ອງ ເພາະວ່າມັນກໍ ເຮົາກໍເອົາມັນອັນ ມັນຕາມັນເຫ່ຍມາປູກເນາະ ເອົາມັນຕາມັນເຫ່ຍມາປູກແລ້ວມັນພັດບໍ່ຄືນບາດນີ້ ຫຼັງຈາກມັນປູກແລ້ວຝົນບໍ່ຕົກມາໃສ່ບາດນີ້ ຝົນບໍ່ຕົກມາໃສ່ແລ້ວມັນເຮັດໃຫ້ອັນມັນຫາຕາຍເບິດພີ່ນ້ອງເອີຍ ບໍ່ຄືນເນາະ. ແຕ່ວ່າສ່ວນທີ່ເຫຼືອນີ້ກໍຫາເອົາມາ ຫາເອົາອັນມາຊ້ອນໃສ່ໃໝ່ພີ່ນ້ອງເອີຍ. ໂອ້ໂຕ ລົກຫຍ້າໄປແຖວນັ້ນເນາະ ລົກຫຍ້າໄປແຖວນັ້ນຫັ້ນໂລດ ຕາເມື່ອຍເນາະ ລົກໄປພັດບໍ່ມີມັນແຖວນັ້ນ. ແຖວນີ້ຫັ້ນ ຖ້າວ່າໄດ້ສ່ຳນີ້ມັນໄຄແດ່ ໄດ້ສ່ຳແຖວນີ້ເນາະ. ໄປເບິ່ງບ່ອນໄຖພີ່ນ້ອງ ເບິ່ງບ່ອນວ່າອັນ ບ່າວພອນໄຖເນາະ ເອົາລົດນ້ອຍມາໄຖ ເອົາລົດເປັນເບ້ຍຂຶ້ນເນາະ ຫຼາຍອີ່ຫຼີ. ເຫັນບໍ່ ຜູ້ເບ້ຍຫຍ້າເນາະ ເພາະວ່າມັນຂຶ້ນເນາະ ຈັກເຮັດໃດຊິໄຖອັນ ຈັ່ງຊິລົກແລ້ວ ເພາະວ່າຖ້າວ່າມັນແດດ ເຮົາກໍຍັງວ່າບ່າວພອນເອງກໍຊິໄດ້ເອົາຈົກຂູດເອົາເນາະ ຖ້າວ່າເຮົາເສຍ ອາດຈະບໍ່ໄຫວເນາະ. ນີ້ກໍລົກແລ້ວວານ ຕອນແລງວານນີ້ເນາະ. ບາດນີ້ຊິມາເບິ່ງຕົວບ່ອນໄຖນີ້ພີ່ນ້ອງ ໄຖແລ້ວບາດນີ້ພັດມາປູກຕາຍເບິດນີ້ເນາະ. ເຫຼືອຢູ່ບ່ອນລະຕົ້ນໄປຊະ ແຖວໄປຊະເນາະ. ແຖວນີ້ພັດຕາຍເບິດພຸ້ນ ຍາວສຸດຢຽດເລີຍ ບ່ອນໄຖນີ້ເນາະ. ເພາະວ່າເອົາມັນອັນເຮືອມາປູກພີ່ນ້ອງ ເອົາມັນເຮືອ ຫຼືວ່າມັນເກົ່າເນາະ ມາປູກ. ບາດນີ້ພັດຕາຍໜຶ່ງມາລະຕາມັນຫ່ຽວນະ ປູກຄິດວ່າມັນຊິຄືນ ເພາະຄິດວ່າຝົນຊິຕົກມາໃສ່ແຫຼະ ແຖວພຸ້ນ ຕອນນີ້ຕາຍເນາະ ຕາຍໄປນຳພຸ້ນ ແຖວພຸ້ນເນາະ. ບັດຫຍ້າພັດຂຶ້ນເບ້ຍນ້ອຍ ໂອ້ໂທ້ ລົກໄຫວຢູ່ບໍ່ນີ້ ຫຼາຍຂະໜາດເລີຍ. ລົກ ຖ້າວ່າມັນລົກມາແລ້ວມັນມີອັນ ມັນກໍໄຄຢູ່ ອັນນີ້ພັດຕາຍເບິດ ເຫຼືອແຕ່ເບ້ຍຫຍ້ານ້ອຍໆ ອັນນີ້ຕາຍຫຼາຍກວ່າພີ່ນ້ອງເອີຍ. ບັດນີ້ມັນຫັ້ນມັນຕາຍຫຼາຍກວ່າອີກ ບາດຊິມາລົກ ບາດຈັກຊິລົກແບບໃດ ເບ້ຍຫຍ້ານ້ອຍຫຍ້າໃຫຍ່ປົນກັນ. ແຖວນີ້ເປັນເດີ່ນຢູ່ເນາະ ມັນຕາຍ ບໍ່ຮູ້ວ່າຊິເຮັດແບບໃດຈັ່ງຊິໄດ້ເນາະ. ແຖວນັ້ນກໍຕາຍເບິດ ແຖວນີ້ກໍເສັດ ແຖວນີ້ເສັດບໍ່ທີ່ ເຫັນບໍ່ພີ່ນ້ອງ. ຕາມັນຫ່ຽວແລ້ວເຮົາມາປູກເບິ່ງເນາະ ປູກເບິ່ງວ່າມັນຊິຄືນບໍ່ ຫຼືບໍ່ຄືນ. ບາດມາປູກໝົດເສັດ ຕາຍເບິດບໍ່ເຫຼືອ. ໂຕນີ້ໂຕມັນເປັນນະ ຕັດເອົາແຖວກົກມາປູກນີ້ ໂຕນີ້ໂຕມັນປົ່ງນີ້ ຕັດເອົາຕົ້ນມາປູກໃສ່. ປະດວງມັນເຂົາວ່າໂທ້ ມັນແຕ່ລະງາມໆ ຮະ ເຮັດແລ້ວຊິໄດ້ຕາຍເບິດແຫຼະ. ແທ້ໆ ຕາຍຫຼາຍຂະໜາດພີ່ນ້ອງເອີຍ. ພໍດີສາມເທື່ອປູກ ສີ່ເທື່ອອີກ ເສຍຫຍ້າແລ້ວກໍຊິໄດ້ປູກອີກພີ່ນ້ອງເອີຍ. ເສຍຫຍ້າອີກກໍຊິໄດ້ອັນຊອນອີກ ກໍແພງອີກ. ຊິເອົາມາຫາລຳມັນມາປູກຊອນເນາະ ເພາະມັນເສຍຫາຍຫຼາຍເດ້. ໄປປູກແລ້ວມັນ 9 ເດືອນ 10 ພີ່ນ້ອງເອີຍ ແລ້ວ. ໄປພີ່ນ້ອງ ດຽວບ່າວພອນເອງກະຊິໄດ້ລົກຫຍ້າແລ້ວເນາະ ເພາະວ່າຕອນນີ້ແສງແດດກໍຂຶ້ນແຮງແລ້ວພີ່ນ້ອງ. ໄປ ຫຍ້າຫຼາຍພີ່ນ້ອງເອີຍ. ໂອ້ ພໍຊິມາເສຍເນາະ ເສຍຫຍ້າມັນເບ້ຍມັນ ຫຍ້າມັນເບ້ຍມັນນ້ອຍພີ່ນ້ອງ. ນີ້ ແສງແດດອອກຫຼາຍເນາະມື້ນີ້ເນາະ. ນີ້ກໍບ່າວພອນກໍຊິບໍ່ລົກເດ້ເນາະ. ຫຍ້ານີ້ຫຼາຍພີ່ນ້ອງເອີຍ. ລົກນີ້ ຄັນວ່າແດດມານະລົກຍາກເດ້ພີ່ນ້ອງ ເພາະວ່າມັນຮ້ອນບໍ່ໄຫວເນາະ. ໃຊ້ລົກໄດ້ແຕ່ຕອນຍາມອັນແດດອ່ອນເນາະ ວ່າອາກາດຕອນທ່ຽງໆ ພຸ້ນນະ ມັນອາກາດມັນຮ້ອນແຮງ. ເອົາລະທຸກຄົນ ຕອນນີ້ເຮົາກໍອອກມາແຕ່ສວນເນາະ ອອກມາເອົາເຂົ້າເນາະພີ່ນ້ອງ ອອກມາເອົາເຂົ້າ ມາເອົາແກງໜໍ່ໄມ້ເນາະ ຢູ່ຖຽງນອກເນາະພີ່ນ້ອງເນາະ ຖຽງຄອກງົວຄອກໝູພີ້ແຫຼະ. ສາມີເພິ່ນອອກມາສົ່ງເຂົ້າເນາະພີ່ນ້ອງ ຕອນແລກກໍອອກມາສອງຄົນແຫຼະ ລູກໄຫ້ເພິ່ນກໍເລີຍເຂົ້າເມືອເນາະ ເຂົ້າເມືອເອົາແກງໜໍ່ໄມ້ ເມືອເອົາເຂົ້າເນາະ ເພາະວ່າບ່າວພອນເອງອອກມາແຕ່ເຊົ້າ ອອກມາກ່ອນ ອອກມາລະພັດເພິ່ນວິນຫົວ ກໍເລີຍບໍ່ໄດ້ມາເສຍຫຍ້າຊ່ອຍເນາະ. ຕອນນີ້ມາເສຍຫຍ້າ ກໍເລີຍອອກມາເອົາເຂົ້າພີ່ນ້ອງເອີຍ ເພິ່ນອອກມາສົ່ງອັນເຂົ້າຢູ່ສວນຄອກໝູພີ້ແຫຼະ. ໂອ້ໂຕ ແດດ ຕອນນີ້ເພິ່ນວິນຫົວ ເພິ່ນກໍເລີຍບໍ່ໄດ້ມາເສຍຫຍ້າຊ່ອຍເນາະພີ່ນ້ອງ. ບ່າວພອນເອງກໍເລີຍອອກມາເອົາເຂົ້າ ເພິ່ນມາສົ່ງເຂົ້າ ເປັນແກງໜໍ່ໄມ້ມາສູ່ກິນເນາະພີ່ນ້ອງເນາະ. ຕອນນີ້ກໍຢູ່ ອອກມາພີ້ແຫຼະ ສວນຄອກໝູ ອອກມາສວນຄອກໝູພີ້ເນາະ. ເດ້ ໝູເຮົາກະ ໂອ້ ມືດ ມືດແຮງດີນະນີ້. ແຊບເດ້ ແຊບບໍ່? ຈະມີຄົນວິນຫົວເນາະ. ເດ້ ເອົາ ມາຈົນຫຽງມາ ໄປເສຍດາຍ. ເພິ່ນໄດ້ແກງໜໍ່ໄມ້ມາໃຫ້ກິນເນາະພີ່ນ້ອງ. ໃສ່ແມງຈິລໍເຮັດຫູໜູແດ່ເດ້. ໄປ ຕອນນີ້ກໍຢູ່ກັນສອງຄົນເນາະ ມາສົ່ງເຂົ້າເດ້ ເພິ່ນວິນຫົວ. ໄປ ນີ້ເພິ່ນໄດ້ແກງໜໍ່ໄມ້ມາໃຫ້ກິນເນາະ. ອັນນີ້ຫັ້ນ ເພິ່ນວິນຫົວພີ່ນ້ອງ. ເດັກແມ່ນກະເບື້ອຊິອອກ ນີ້ເຫັນບໍ່? ມື້ນີ້ເພິ່ນແກງໜໍ່ໄມ້ມາສົ່ງເນາະພີ່ນ້ອງເນາະ ມາສົ່ງຢູ່ສວນ ແລ້ວບ່າວພອນອອກມາເອົາເອງເດ້. ເປັນວິນແຮງເນາະ. ເບິ່ງ ເບິ່ງແກງໜໍ່ໄມ້ໃຫ້ເບິ່ງ ນີ້ພີ່ນ້ອງ ແກງໜໍ່ໄມ້ແຊບໆ ມາໃຫ້ກິນເນາະ ແລ້ວກໍມີສົ້ມພ້ອມ. ຊິຖືເຂົ້າໄປກິນຢູ່ສວນໃນພີ່ນ້ອງເອີຍ. ຕອນນີ້ອອກມາເອົາຢູ່ນອກ ເປັນຕາກິນເດ້ ເຮີ້ຍ ເປີດອອກມາ. ເປັນຕາກິນຫັ້ນນະ. ບໍ່ເປີດກໍໄດ້. ຮະ? ມາກັນສອງຄົນເນາະ ແຕ່ເຊົ້າ ບັດນີ້ເພິ່ນວິນຫົວ ວິນຫົວເພິ່ນເມື່ອຍແຮງ ກໍເລີຍນັ່ງຢູ່ເນາະພີ່ນ້ອງເນາະ. ເດ້ ເພິ່ນນັ່ງຢູ່ ບັດນີ້ບ່າວພອນເອງກໍຊິເຂົ້າໄປເສຍຫຍ້າຕໍ່ເນາະ. ກິນເຂົ້າແລ້ວກໍເສຍຫຍ້າຕໍ່ອີກ ແກງໜໍ່ໄມ້ແຊບໆ ເນາະພີ່ນ້ອງ. ເຂົ້າເຊົ້າພີ່ນ້ອງເອີຍ. ກໍເມືອແລ້ວກໍໃຫ້ເຂົາມາເຂົ້າສະຫຼຸບໃຫ້ເວີຍ. ເດ້ ໝູເຮົາກໍເນາະ ຈັກເດືອນໃດຊິອອກເນາະພີ່ນ້ອງ ໃຊ້ເດືອນນີ້ບໍ່ຈັກ. ເດ້ ໂດດຢູ່ ກິນອີ່ມຢູ່ບໍ່ລະ? ຄືຊິອີ່ມຢູ່ດອກ ໃຊ່ເລີຍ. ນີ້ເດ້ ຂ້ອຍລ້າງໝໍ້. ໂອ້ ມັນທ້ອງກໍໃຫຍ່ເຕີບເລີຍ. ສົດເທີ. ປູກຫຍັງມັນຢູ່ ເຂົາໄປຖາມມັນ ລາວເຫັນພັນເອົາ ເຫັນລາວປູກເອງ. ໃຫ້ລາວປູກເອງນະ. ເຫັນພັນມັນຊິປູກ. ເຈົ້າຊິໄປເບິ່ງຫຍັງ ເຈົ້າວ່າ? ໄປເບິ່ງງົວປາແນມ ລາວວ່າງາມນະ. ເຮັດອາຊີບເອົາແລ້ວ ໂຕອ້ວນໆ ໂຕເຕ້ຍໆ ວ່າມັນບໍ່ຄັກ ແຕ່ມັນສູງ. ສູງເປັນຫຍັງ? ສູງແລ້ວງາມ ງາມເນາະ. ຄັກສູງກໍຕ້ອງໂຕຕັນໆ ມັນຈັ່ງງາມ. ບໍ່ເຫິງ ເພິ່ນຊິປະມານວັນທີ 20 ປາຍນີ້ອອກ. 27 ມັນອອກນີ້. ໃສ່ເບັດເລກ ຮະ? ໃສ່ເບັດເລກ. ໄປພີ່ນ້ອງ ດຽວພໍ້ກັນຢູ່ສວນເນາະ. ຄົນ ຫຼັງຈາກວ່າພອນເອງອັນອອກໄປເອົາແກງໜໍ່ໄມ້ເນາະ ຊິກຽມກິນພີ່ນ້ອງ ເພາະວ່າກິນເຂົ້າເຊົ້າເນາະພີ່ນ້ອງເນາະ ເພາະວ່າສາມີເພິ່ນເອົາມາສົ່ງແກງໜໍ່ໄມ້ໃຫ້. ນີ້ເນາະພີ່ນ້ອງ ແກງໜໍ່ໄມ້ແຊບໆ ເນາະ ແຊບໆ ຍາມເຊົ້າໆ ເນາະພີ່ນ້ອງ. ຕອນນີ້ກຳລັງຮ້ອນໆ ພີ່ນ້ອງເອີຍ ແກງໜໍ່ໄມ້ຕອນນີ້ຮ້ອນເນາະ. ໂອ້ າະວ່າເພິ່ນຫາກະແກງແລ້ວເນາະ. ນີ້ ຫໍ່ໃສ່ຖ້ວຍມາຄັກແນ່. ໂອ້ ນ້ຳມັນຂວ້ຳເບິດ ນ້ຳມັນເຫຍ. ໂອ້ ເຈັບບາດ. ປີ້ງປາກັບໄຟໄໝ້ພີ່ນ້ອງ. ໂອ້ ປີ້ງປາໄຟໄໝ້. ໂອ້ຍ ມັນກະລຸກໄດ້ຈັ່ງໃດວະ? ກຳລັງປີ້ງປາ ຊິປີ້ງໄວ້ກິນພີ່ນ້ອງເອີຍ. ກິນໂຕນີ້ຫັ້ນ ຊິປີ້ງໄວ້ກິນຕອນທ່ຽງເນາະ. ໄຟໄໝ້ຊ້ຳ. ໂອ້ ໄຟລຸກແຮງ. ກະຈັ່ງອັນນັ້ນ ນີ້ ໂຕນີ້ຊິປີ້ງໄວ້ກິນຕອນທ່ຽງເນາະພີ່ນ້ອງ. ປີ້ງປາໂຕນີ້ ເພາະວ່າມີຜູ້ກິນແລ້ວ ກິນແກງໜໍ່ໄມ້ຕອນເພນ ນັ້ນຕອນເຊົ້າ. ໄປພີ່ນ້ອງ ບຸກໄປເບິ່ງແກງໜໍ່ໄມ້ຕໍ່ອີກ ເພາະວ່າໄຟໄໝ້ປີ້ງປາເນາະ. ແກງໜໍ່ໄມ້ເຕັມຖ້ວຍພີ່ນ້ອງເອີຍ. ເພາະວ່າມື້ນີ້ຫັ້ນຊິມາກິນກັນສອງຄົນກັບພໍ່ໃຫຍ່ເນາະ. ໂຕນີ້ ນີ້ ນີ້ພີ່ນ້ອງ ແກງໜໍ່ໄມ້ໃສ່ແມງຈີລໍເນາະ. ອັນນີ້ແມງຈີລໍເຮົາກໍເຕັມຢູ່ ເຫັນບໍ່ພີ່ນ້ອງ? ນີ້ ນີ້ແມງຈີລໍເຮົາເນາະ ແມງຈີລໍແດ່ ແລ້ວກໍໃສ່ຍອດໝາກບວບນີ້ເນາະພີ່ນ້ອງເນາະ. ໄປພີ່ນ້ອງ ມາກິນນຳກັນເນາະບັດນີ້. ເພາະວ່າປີ້ງປາ ທັງປີ້ງປາຊິເອົາໄວ້ກິນອັນຕອນທ່ຽງຈັກໜ້ອຍເນາະ. ມີຫຍັງແດ່ນີ້? ປາແດກ ມີແຕ່ປາແດກນີ້ບໍ່? ໂອ້ ມີແກງໜໍ່ໄມ້ເນາະພີ່ນ້ອງເນາະ. ມາພີ່ນ້ອງ ມາກິນເຂົ້ານຳກັນມື້ນີ້ເນາະ. ນ້ຳລະມັນນີ້ ນ້ຳມັນໃຫຍ່ບໍ່ນະ? ປຸກລົງໄປ. ມັນໃຫຍ່ຢູ່ ໂອເຄ ເອົາແຄ່ນີ້ຊ້ອນໃສ່ກະເພາະຢູ່ແລ້ວ. ນີ້ອ່ອນ. ແດດອີກແລ້ວ.